ທຸກຄົນ, ມື້ນີ້ຊິມາເລົ່າເລື່ອງໜຶ່ງສູ່ຟັງ, ເປັນເລື່ອງທີ່ຂ້ອຍຄິດວ່າສະຫຍອງຂວັນ, ຜູ້ໃດແບບໃຈບໍ່ແຂງຫ້າມຟັງເລີຍ. ໂດຍທີ່ວ່າຢູ່ຕ່າງປະເທດເນາະ, ມັນໄດ້ມີຜູ້ຍິງຄົນໜຶ່ງນະ ທີ່ວ່າຂີ່ລົດກັບຈາກໄປກິນລ້ຽງກັບໝູ່ເນາະ, ແລ້ວໄດ້ຖືກຜູ້ຊາຍຄົນໜຶ່ງຫັ້ນນະ ຈີ້ໃຫ້ຂຶ້ນລົດ, ບອກວ່າໃຫ້ໄປສົ່ງ ເພື່ອທີ່ຈະໄປຫາໝູ່ຊີ້ນະ. ຜູ້ຍິງຄົນນີ້ກໍດ້ວຍຄວາມຢ້ານເນາະ, ກໍເລີຍວ່າຂັບລົດພາຜູ້ຊາຍຄົນນັ້ນນະ ໄປຫາໝູ່. ບັດໄປຮອດແລ້ວມັນບໍ່ໄດ້ເປັນດັ່ງທີ່ບັກນັ້ນມັນບອກເນາະ, ກໍຄືມັນຫັ້ນໄດ້ເອີ້ນເອົາໝູ່ມັນຂຶ້ນມາລົດ. ຫຼັງຈາກເອົາໝູ່ມັນຂຶ້ນມາລົດແລ້ວ, ມັນກໍເອົາຜູ້ຍິງຄົນນີ້ນີ້ນະໄປອີກເນາະ, ບ່ອນແບບບ່ອນປ່ຽວເລີຍນະ, ໄປຂ້າງທາງແບບເປັນປ່ານີ້ແຫຼະ, ເປັນບ່ອນປ່ຽວບ່ອນຫຍັງແຫຼະ. ແລ້ວເຂົາເຈົ້າກໍໄດ້ເຮັດການແບບລ່ວງລະເມີດລາວເນາະ, ແລ້ວກໍຂໍລາວນະ. ຫຼັງຈາກລ່ວງລະເມີດລາວແລ້ວ, ແລ້ວກໍແບບຢາກຄິວຜູ້ຍິງຄົນນີ້ເພື່ອປິດປາກເນາະ, ບໍ່ໃຫ້ຜູ້ຍິງຄົນນີ້ໄປບອກໃຜຫຍັງຈັ່ງໃດຊີ້ນະ, ໂດຍໄດ້ໃຊ້ແບບຂອງມີຄົມຫັ້ນແຫຼະເນາະ, ປາດໄປທີ່ຢູ່ບ່ອນຄໍລາວຫັ້ນນະ 16 ຄັ້ງ, ເກືອບຂາດຄໍຫັ້ນນະ 16 ຄັ້ງ. ແລ້ວຫຼັງຈາກນັ້ນເອົາຂອງມີຄົມອັນເດີມຫັ້ນແຫຼະ ຈິ້ມໆໆໆ ລົງໄປທີ່ທ້ອງເນາະ, ລົງໄປທີ່ທ້ອງແບບຫຼາຍແຜເລີຍ, ບໍ່ຕ່ຳກວ່າ 30 ແຜເລີຍ, ຈົນແບບໄສ້ຫັ້ນນະ ມັນອອກມາກອງຢູ່ທາງນອກພີ້ແຫຼະ. ແລ້ວເຂົາກໍຄິດວ່າຜູ້ຍິງຄົນນີ້ໜ້າຈະຕຸຍແລ້ວ, ບໍ່ໜ້າຈະລອດແລ້ວ. ເຂົາກໍເລີຍໄດ້ຫຼົງເອີ້ນຊື່ກັນນະ, ເວລາລົມແລ້ວຫຼົງເອີ້ນຊື່ ຄ້າຍໆຄືທ້າວກໍໄກ່ກັບທ້າວນໍນົກຫຍັງຊີ້ນະ, ແລ້ວເຮັດໃຫ້ລາວຈື່ເນາະ. ຜູ້ຍິງຄົນນັ້ນຍັງມີສະຕິຢູ່ເດ້, ແຕ່ແບບກະແກ້ງຕຸຍແດ່ຫັ້ນນະ, ແບບ ຫຼັງຈາກນັ້ນພວກນັ້ນກະໜີໄປເນາະ, ອາດຈະເອົາລົດລາວໜີໄປນີ້ແຫຼະ, ແລ້ວກະເອົາລົດໄປຖິ້ມໄວ້ບ່ອນອື່ນ. ຫຼັງຈາກໜີໄປແລ້ວ ລາວນະໄດ້ລວບລວມແຮງເນາະ, ໄດ້ລວບລວມແຮງແບບສຸດທ້າຍຂອງຕົວເອງນະ, ຂຽນຊື່ຂອງໂຈນທີ່ວ່າເຮັດໃຫ້ລາວສອງຄົນຫັ້ນນະ ລົງພື້ນດິນທີ່ວ່າມັນເປັນຂີ້ຊາຍຫັ້ນ. ແລ້ວຫຼັງຈາກນັ້ນລາວນະ ຄໍທີ່ວ່າມັນໃກ້ເກືອບຂາດແລ້ວເນາະ, ລາວກໍຈັບຫົວຕົວເອງນະ ມືເບື້ອງໜຶ່ງເນາະ ງົກມາດ້ານໜ້າ ເພື່ອບໍ່ໃຫ້ຄໍມັນແບບມັນຂາດ ຫຼືວ່າມັນອັນນັ້ນໄປທາງຫຼັງ, ເພາະຄໍລາວມັນປີ້ນໄປທາງຫຼັງແລ້ວນະ ຈັບເນາະ. ແລ້ວຫຼັງຈາກນັ້ນແບບ ແລ້ວບາດນີ້ທ້ອງບາດນີ້ນະ ມັນຈະມີໄສ້ອອກມາກອງແມ່ນບໍ່? ລາວກໍໄດ້ແບບພະຍາຍາມເນາະ ເອົາມືນະຍັດໄສ້ເຂົ້າໄປໃນທ້ອງກ່ອນ, ແລ້ວກໍເອົາມືກຸມມັນທ້ອງຫັ້ນນະອອກມາ, ຄານອອກມາຈາກແບບຂ້າງທາງທີ່ມັນເປັນປ່າຫັ້ນນະ. ລາວກໍຄ່ອຍໆຄານອອກມາ ແບບມັນຊິຍ່າງບໍ່ໄດ້ແລ້ວແຫຼະ. ລາວແບບ ນະຕອນນັ້ນລາວກໍເລົ່າໃຫ້ຟັງເນາະ. ແລ້ວຫຼັງຈາກຄານອອກມາແລ້ວ ແບບມັນບໍ່ມີແຮງຍ່າງ, ມັນເປັນແບບໄປກອງຢູ່ຫັ້ນເນາະ, ນ້ຳແດງກໍກະຈາຍຫຍັງນະ. ມັນມີລົດຄັນໜຶ່ງໄດ້ຜ່ານມາ ມາເຫັນລາວ, ລາວກໍແບບພະຍາຍາມແບບວ່າກວັກມືຫຍັງຂໍໃຫ້ຊ່ວຍຫຍັງນະ. ລົດຄັນນັ້ນກໍອາດຈະຢ້ານບໍ່ ຫຼືຈັ່ງໃດກໍບໍ່ຮູ້, ຈອດເບິ່ງ, ແຕ່ບຶດໜຶ່ງກໍຂີ່ອອກໄປແບບບໍ່ໃຫ້ຄວາມຊ່ວຍເຫຼືອເລີຍ. ບັດນີ້ມາຄັນທີສອງ ລາວກໍຄິດວ່າໜ້າຈະຕຸຍ, ໜ້າຈະບໍ່ລອດນະ, ລາວກໍຄານໄປໜ້ອຍໜຶ່ງເນາະ, ເກືອບໄປຢູ່ແຄມແບບກາງທາງເລີຍຫັ້ນນະ. ແລ້ວລົດຄັນທີສອງຫັ້ນຈອດ ແລ້ວກໍໂທເອີ້ນເຈົ້າໜ້າທີ່ ແລ້ວກໍຫຍັງຕ່າງໆມາຊ່ວຍເຫຼືອເນາະ. ແລ້ວເຂົາກໍເອົາລາວໄປໂຮງໝໍ ແລ້ວກໍແບບໄປເຮັດການຜ່າຕັດນະ ບັກຫຼາຍໆຄັ້ງເລີຍ ໃນຊ່ວງທີ່ລາວຖືກແບບ ຖືກເຮັດຫັ້ນນະເນາະ. ແລ້ວຫຼັງຈາກນັ້ນ 3 ມື້ຕໍ່ມາ ລາວກໍຟື້ນຈາກແບບວ່າອາການທີ່ແບບນັ້ນລະ ໝໍກໍແບບບອກເລີຍວ່າ ແທບຈະເປັນໜຶ່ງໃນລ້ານທີ່ວ່າບໍ່ໜ້າຈະລອດ ແຕ່ກໍລອດມາໄດ້ ເພາະວ່າຫຼອດລົມມັນກໍເສຍຫາຍໄປສ່ວນໜຶ່ງຫັ້ນນະ. ແຕ່ວ່າລາວເວົ້າໄດ້ບໍ່ ລາວປາກກຶກບໍ່ ລາວບໍ່ໄດ້ປາກກຶກ ລາວເວົ້າໄດ້ມີສຽງ ແຕ່ວ່າສຽງມັນບໍ່ໄດ້ດັງຫັ້ນນະ. ແລ້ວນະຕອນນັ້ນເນາະ ລາວກໍແບບບອກເຈົ້າໜ້າທີ່ວ່າລາວຊິໃຫ້ການຊີ້ໂຕດ້ວຍຕົວເອງຫຍັງຕ່າງໆ ທັງທີ່ໝໍກໍເຕືອນລາວແລ້ວວ່າຖ້າລາວເວົ້າເນາະ ລາວອາດຈະແບບເວົ້າບໍ່ໄດ້ອີກຕະຫຼອດຊີວິດໄດ້ຫຍັງຕ່າງໆເນາະ ເພາະວ່າຄໍມັນຫາກໍຮັບການແບບຜ່າຕັດ ແລ້ວກໍຫຍິບມາຫຍັງນະ. ໝໍກໍແບບຢືນຢັນເລີຍວ່າຜູ້ນີ້ນະແທບຈະເປັນເຄສດຽວທີ່ວ່າເຄີຍເຫັນທີ່ວ່າຖືກແທງຈົນພຸ່ນມາຂະໜາດນີ້ ແຕ່ລອດໄດ້ນະ. ຫຼັງຈາກນັ້ນລາວກະແບບບອກລັກສະນະທ່າທາງ ບອກຊື່ຫຍັງເນາະ ຂອງໂຈນທີ່ວ່າລາວຈື່ໄດ້ຫັ້ນນະ. ແລ້ວຫຼັງຈາກນັ້ນເຂົາກະແບບເຫັນແບບມີຄົນເນາະ ມັນຈະມີກ້ອງມີນັ້ນມີນີ້ນະ ເຂົາກໍໄປຈັບຜູ້ຕ້ອງສົງໄສສອງຄົນນັ້ນມາ. ໄປພົບຜູ້ຕ້ອງສົງໄສສອງຄົນນັ້ນນະ ຍັງຢູ່ເຮືອນ ແລ້ວກໍໃຊ້ຂອງມີຄົມທີ່ວ່າໂຕເອງຈິ້ມຜູ້ຍິງຫວ່າງ 3 ມື້ຫຼັງນະ ມາປາດເນີຍ ແລ້ວກໍມາທາກິນແບບ ເຂົາເອີ້ນຫຍັງ ທາແບບເຂົ້າຈີ່ຫຍັງກິນຢູ່ຫັ້ນນະ. ໂດຍສອງຄົນນີ້ນະ ຫາກໍພົ້ນໂທດອອກມາ ຂໍ້ຫາເກົ່າຍັງບໍ່ໄດ້ແບບວ່າສະສາງຊ້ຳນະ ຫາກໍພົ້ນໂທດອອກມາ ເພາະວ່າປະກັນໂຕອອກມາເນາະ. ແລ້ວຫາກໍໄປຂໍຜູ້ຍິງອີກຄົນໜຶ່ງ ຄືລ່ວງລະເມີດຜູ້ຍິງອີກຄົນໜຶ່ງ ຫວ່າງ 3 ມື້ຫຼັງກ່ອນທີ່ຈະມາຈິ້ມຜູ້ນີ້ນະ. ແລ້ວມື້ນີ້ນີ້ນະ ກຳລັງວາງແຜນອີກວ່າຊິໄປເຮັດແບບເກົ່າກັບຜູ້ຍິງຄົນອື່ນອີກ ກໍຄືແບບຄ້າຍໆ ຄືເພິ່ນຢາກເປັນແບບຕໍ່ເນື່ອງນະ ເຮັດ ເປັນ ຄຕກ ຕໍ່ເນື່ອງຫັ້ນນະ. ແລ້ວຫຼັງຈາກນັ້ນເນາະ ຕຳຫຼວດກໍເອົາສອງຄົນນີ້ມາ ແລ້ວກໍໃຫ້ຜູ້ຍິງຜູ້ນີ້ຊີ້ໂຕ. ຫຼັງຈາກໄດ້ຊີ້ໂຕ ສອງຄົນນີ້ກໍຖືກແບບຈັບເຂົ້າຄຸກເນາະ ຕິດຄຸກ 20 ກວ່າປີ 20 ກວ່າປີ ແຕ່ງົງວ່າບໍ່ຖືກອັນນັ້ນເນາະ ບໍ່ຖືກແບບປະຫານເນາະ. ອາດຈະແບບຍ້ອນວ່າເຫຍື່ອຍັງບໍ່ທັນໄດ້ຕຸຍບໍ ຫຼືວ່າແນວໃດນີ້ແຫຼະ ກໍຖືກໄປຜູ້ລະ 25 ປີບໍ ອີ່ຫຍັງຕ່າງໆ. ຄືຂໍ້ຫາທີ່ວ່າ ອັນ ຫຍັງເກາະ ຕັ້ງໃຈຄິວຄົນນີ້ນະ ຕິດຄຸກໄປ 25 ປີ ແລ້ວກໍຖືກຂໍ້ຫາ ອັນ ຄຄ ຫຼືວ່າລ່ວງລະເມີດອີກເນາະ ກໍແບບປາໄປ 30 ປາຍປີ ອາດຈະຕຸຍໃນຄຸກກໍບໍ່ຮູ້ແຫຼະວ່າ ເພາະວ່າມັນຫຼາຍປີແຮງນະ. ອັນນີ້ກໍເປັນເລື່ອງໜຶ່ງທີ່ວ່າມາເວົ້າສູ່ຟັງເນາະ ເປັນເຄສທີ່ວ່າຂ້ອຍກໍຄິດວ່າບໍ່ໜ້າຈະລອດເນາະ ເພາະວ່າແບບຖືກເສືອນຢູ່ອັນນີ້ໄປນະ ມັນແບບຕັ້ງວ່າ 10 ກວ່າຄັ້ງເນາະ 16 ຄັ້ງຫັ້ນນະ ທັງຫຼອກລົມອີ່ຫຍັງຕ່າງໆ ແຕ່ວ່ານາງກໍລອດມາໄດ້ ກໍຖືວ່າເກັ່ງ.